ດອງໃຜມາບ້ານເຈົ້ານະ? ດອງສາວຊົນເກີ. ມາຈາກບ້ານໃດນ້ອງ? ບ້ານຕຳຫຼວດ. ບ້ານຕຳຫຼວດ ເຂົາເຈົ້າໄປນອນບໍ່? ບໍ່ ເຂົາໄປກັບ. ເຂົາເອົາຫຍັງມາກິນ? ງົວ? ແບ້. ມີແບ້. ງານດອງມີແບ້ເນາະ. ມາຮອບນີ້ງາມເດ້ພີ່ນ້ອງສາວເມິກ. ສະບາຍດີ FC ກ່ອນເດີ. ສະບາຍດີເດີ. ນີ້ທຸກຄົນເອີຍ ຊື້ມາເທົ່າໃດນີ້ນະ? 20,000. 20,000. ຫຍັງສານເຈົ້າຄືບໍ່ມີທາງນີ້? ຮະ? ຫັກເມື່ອວານນີ້. ຫັກເມື່ອວານນີ້. ແມ່ນບໍ່? ຂ້ອຍຕົກເບິ່ງຂາຂ້ອຍ. ເບິ່ງ ປໍ ທຸກຄົນເອີຍ ໂອ້ ກະແຕກໝົດອັນນີ້ເນາະ. ແມ່ນ. ມາ ຂ້ອຍລະຄິດວ່າມັນແດງແດ່ນີ້ເດ້ ບໍ່ແມ່ນເນາະ ຕົກແຕ່ສານວານນີ້. ວານນີ້. ໂອ້ ຜູ້ໃດໃຈດີກໍມາຊ່ອຍສາວເມິກເຮັດສານໃໝ່ເດີທຸກຄົນເອີຍ. ອີ່ແມ່ເພິ່ນຕ້ອງການລູກເຂີຍຕອນນີ້ ບໍ່ມີລູກເຂີຍກໍເລີຍສານຫັກ. ອັນດອງມື້ອື່ນນີ້ ໝູ່ບ້ານເຈົ້ານີ້ ອາຍຸລາວຈັກປີ? ປະມານ 15 ນີ້ລະ. ໂອ້ 15 ປີ. 15 ປີເອົາຜົວເລີຍ. ແມ່ນ. ຄ່າດອງເທົ່າໃດລະ? ລາວຫາກະໃຫຍ່ປີນີ້ແຫຼະ 15 ປີ. ຄ່າດອງລາວ 20 ລ້ານ. ໂອ້ 20 ລ້ານກີບ. ເຂົາຈ່າຍ 10 ລ້ານ. ເປັນໜີ້ 10. ເປັນໜີ້ 10 ສະແດງວ່າດາວເນາະ. ແມ່ນ. ອາຍຸ 15 ປີ ຄ່າດອງ 20 ລ້ານ. ເຈົ້າຈັກປີແລ້ວເຈົ້ານະ? 19. ເຖົ້າແລ້ວ 19 ປີ. 19 ປີ ຍັງບໍ່ທັນໄດ້ເຖົ້າ. ປີແລ້ວ. ປີໜ້າກໍ 20 ປີແລ້ວເດ້. 25 ປີຈຶ່ງເອົາຜົວນະ ຈຶ່ງເອົາຜົວໄດ້. ໂອ້ຍ 25 ປີແລ້ວເລີຍ ເຂົາເອີ້ນໄລຍະແຫຼະ ອາຍຸນ້ອຍແຕ່ຄົນກໍໂຕໃຫຍ່. ມັນແປກເດ້ ສະເໝີຕອນຂ້ອຍມາແລກໆໃນໝູ່ບ້ານເຈົ້າ ເຈົ້າຍັງນ້ອຍເດ້ ຕອນເຈົ້າຕັດລຳມັນກັບແມ່ເຈົ້າເດ້. ບໍ່ ຕອນນັ້ນຂ້ອຍບໍ່ກ້າເຂົ້າກ້ອງແຮງ ຂ້ອຍຈື່ໄດ້ແບບວ່າອ້າຍບຸນຕາ ຕອນນັ້ນແບບອ້າຍໄປຖ່າຍຄລິບ ຂ້ອຍຈື່ຕອນອ້າຍເວົ້າວ່າ ເຈົ້າບໍ່ ຕອນຕັດລຳມັນ ຕອນນັ້ນແຫຼະຂ້ອຍຈື່. ຄັນອ້າຍບໍ່ໄດ້ເວົ້າແລ້ວຂ້ອຍບໍ່ຈື່. ຄົນບໍ່ຫຼໍ່ເນາະ ລືມໄວ. ເອົາ ກໍສະບາຍດີທຸກຄົນ ຫຼັງຈາກທີ່ບອມຕາກັບມາແຕ່ບ້ານແກງອາລອງ ເດີນທາງເສັ້ນທາງສະພານເບຕົງ ຫຼືວ່າຂົວປູນທຸກຄົນເອີຍ. ອັນນີ້ເຂົາເຈົ້າກັ້ນໄວ້ພີ່ນ້ອງ ຝົນຕົກ ດິນມັນເຈື່ອນລົງແລ້ວທຸກຄົນເອີຍ ໄປບໍ່ໄດ້ພີ່ນ້ອງ. ຖ້າອີກຝົນຕົກອີກຍັງສອງສາມມື້ກະໄປບໍ່ໄດ້ເລີຍທຸກຄົນ. ໄຄແຕ່ເຮົາໄປໄດ້ທາງນີ້ພີ່ນ້ອງ ເຫັນບໍ່? ເຂົາເຈົ້າຕ້ອງປັກຫຼັກໄວ້ ເປັນຄວາມສ່ຽງ ຫຼືວ່າຄວາມອັນຕະລາຍຂອງຊາວໝູ່ບ້ານ ເຂົາເຈົ້າຕ້ອງປັກຫຼັກໄວ້. ປ້າ ມີຜູ້ສາວງາມເນາະ ບ້ານສວນກະມົລ. ໄປຫາຜູ້ບ່າວບໍ່? ໄປຖ່າຍຮູບ. ບໍ່ໄດ້ຢ້ານບໍ່ ໄປສອງຄົນນະ? ບໍ່ມີຜູ້ບ່າວໄປນຳ? ໂອ້ ບໍ່ມີຜູ້ບ່າວໄປນຳເດີທຸກຄົນ. ສາວບ້ານແກງອາລອງ ແມ່ນແຕ່ຄົນງາມເດ້. ໃຜໆກໍຢາກໄປທ່ຽວສະພານ ໄປຮັບຊົມສະພານແຫຼະເນາະ. ຖ່າຍແລ້ວແມ່ຮູບນະ. ອີຫຍັງຄືບໍ່ຢາກຖ່າຍຮູບນະ? ກ້ອງບໍ່ແຈ້ງ. ໂອ້ ນ້ອງວ່າກ້ອງບໍ່ແຈ້ງທຸກຄົນເອີຍ. ກ້ອງບໍ່ແຈ້ງກໍຖ່າຍໂລດນະ ດຽວກໍລົງຕິກຕັອກສະຕໍຣີໃຫ້ຜູ້ບ່າວເຫັນ ໂພສວ່າໂສດ ຈີບໄດ້ເດີ. ດຽວຂ້ອຍກໍຊິແຈ້ງ FC ໃຫ້ຈີບໂລດ. ເອົາ ດຽວວັນຕາກໍຊິໄປບ້ານຕະກໍກ່ອນທຸກຄົນເດ້. ຜູ້ສາວອາຍ ເພິ່ນວ່າ ຖ້າອາຍເບິ່ງບໍ່ກ້າຖ່າຍຮູບເດ້. ໄປກັນເດີຜູ້ສາວ. ໂດຍ ເອົາ ວັນຕາກໍຊິເດີນທາງຕໍ່ເດີທຸກຄົນ. ໂອ້ ບັນຍາກາດຍາມແລງໆ ຊາວບ້ານການໄປມາສະດວກສະບາຍແລ້ວພີ່ນ້ອງ. ມີສະພານໃຫຍ່ຂ້າມແມ່ນ້ຳເຊລະນອງ. ບັນຍາກາດຍາມແລງໆ ໂອ້ ເຂົາເຈົ້າເອົາປາຕຶກແຫ. ຫຼາຍໆຄົນເຂົາເຈົ້າກໍມາຖ່າຍຮູບເດີທຸກຄົນ ເກັບພາບບັນຍາກາດຍາມແລງໆ ຢູ່ທີ່ສະພານຂ້າມເຊລະນອງທຸກຄົນ. ໃຜໆກໍຢາກເກັບພາບບັນຍາກາດຍາມແລງໆ ຈຸດນີ້ ຫຼາຍຄົນ ຜູ້ແຊຜູ້ສາວເຂົາເຈົ້າກໍມາທ່ຽວເດ້. ດຽວບອມຕາກໍຊິແວະໄປຢ້ຽມໄປຢາມສາວເມິກ ດົນແລ້ວບອມຕາບໍ່ໄດ້ໄປຢ້ຽມໄປຢາມນ້ອງສາວເພິ່ນທຸກຄົນ. ມື້ນີ້ເດີນທາງໄປຢ້ຽມໄປຢາມນ້ອງສາວເພິ່ນກ່ອນ. ອັນນີ້ເສັ້ນທາງເມືອງເມືອງນອງ. ດຽວບອມຕາຊິແວະທາງນີ້ກ່ອນທຸກຄົນ. ຝົນເຊົາຕົກກໍເລີຍແວະມາຫານ້ອງກ່ອນ. ເສັ້ນທາງໄປໝູ່ບ້ານຕະກໍ ຄືເສັ້ນທາງນີ້ພີ່ນ້ອງ. ຜູ້ສາວອາບນ້ຳ. ບັນຍາກາດຍາມແລງລະຫວ່າງຂາເດີນທາງທຸກຄົນ ຊາວບ້ານເມືອລ້ຽງງົວ. ໂອ້ ຄົນຫຼາຍເລີຍ ໃກ້ຊິເຂົ້າໝູ່ບ້ານຕະກໍເດີທຸກຄົນ. ເກັກໆ ຫຼີກທາງກ່ອນ. ໂອ້ ພີ່ນ້ອງເອີຍ ໄປອີກປະມານ 500 ແມັດກະຮອດບ້ານຕະກໍແລ້ວພີ່ນ້ອງ. ອັນນີ້ລະຫວ່າງການເດີນທາງນີ້ພີ່ນ້ອງ ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າດຳລົງຊີວິດລ້ຽງສັດບ້ານຫຼາຍໆຄົນ. ໂອ້ ບ້ານຕະກໍ ມັນບ້ານແກ້ງອາລ່ອງທຸກຄົນ ບ້ານຕະກໍທາງພຸ້ນ ຊິຮອດບ້ານຕະກໍແລ້ວ. ມື້ນີ້ບອມຕາເດີນທາງເລື້ອຍໆເລີຍ ຫຼັງຈາກມາຢ້ຽມມາຢາມນ້ອງສາວໂທ ໄປສະພານບຸນໃຫ້ຜູ້ໃຫຍ່ໃຈດີຈາກປະເທດໄທ ແລ້ວກະເດີນເສັ້ນທາງນີ້ກໍຕ້ອງແວະມາຢ້ຽມມາຢາມນ້ອງສາວມຶກກ່ອນທຸກຄົນ. ໄດ້ດົນແລ້ວບອມຕາກະບໍ່ໄດ້ໄປຢ້ຽມໄປຢາມນ້ອງສາວເພິ່ນເດ້ ເກືອບເປັນ 3 ເດືອນທຸກຄົນເດ້ ບໍ່ໄດ້ໄປຢ້ຽມໄປຢາມນ້ອງ. ມື້ນີ້ບອມຕາກະບໍ່ໄດ້ນັດນ້ອງເລີຍເດ້ທຸກຄົນ ໄປແບບລັກໆເລີຍພີ່ນ້ອງ. ຄັນໄດ້ເຫັນນ້ອງກະຂໍໄດ້ຖ່າຍ ຖ່າຍໄດ້ ຖ່າຍນ້ອງເພິ່ນ ຖ່າຍວິຖີຊີວິດນ້ອງສາວເພິ່ນທຸກຄົນ. ຄັນບໍ່ເຫັນກະຄືບອມຕາກະຊິໄດ້ກັບບ້ານ ເພາະວ່າຊ່ວງນີ້ຫຼາຍໆຄົນກະຕິດພາລະກິດຫຼາຍ ເຮັດວຽກຫຼາຍ. ຄັນຊິນັດກັບເຂົາເຈົ້າກະມັນຊິຍາກທຸກຄົນເລີຍ ກໍເລີຍບອມຕາກະຊິບໍ່ໄດ້ນັດເຂົາເຈົ້າເລີຍ. ສາວຫາເຫັດຫຼາຍ. ນີ້ແມ່ນເດີ່ນກະຕອນທາງສາວໝູ່ບ້ານ ເຂົາເຈົ້າກະກຳລັງຫຼິ້ນຕໍ່ຍາມແລງໆ ບັນຍາກາດຍາມແລງ. ບອມຕາກະຊິເຂົ້າທາງນີ້ກ່ອນ. ບັນຍາກາດຍາມແລງຢູ່ທີ່ໝູ່ບ້ານຕະກໍເດີທຸກຄົນ. ດຽວບອມຕາກະແວະໄປຢ້ຽມໄປຢາມນ້ອງສາວເພິ່ນ. ອັນນີ້ເປັນບ້ານຂອງ ເປັນເຮືອນນ້ອງສາວມຶກແຕ່ທາງນີ້ແຫຼະ. ຊິໄດ້ພໍ້ຫຼືບໍ່ນ້ອງມື້ນີ້? ໄປແລ້ວມຶກປະ? ລົງນຳ. ປ້າ ຜູ້ສາວຂະມວນເດີ ດົນແລ້ວບໍ່ໄດ້ເຫັນເດີທຸກຄົນເດີ. ແມ່ນຫຍັງອັນນີ້ນະ? ຕຳບັກຫຸ່ງ. ຕຳບັກຫຸ່ງ. ຂາຍຕຳບັກຫຸ່ງບໍ່ຊ່ວງນີ້ບໍ່? ບໍ່ ຊື້ກິນ. ຊື້ກິນອີກ. ເອີ ຢູ່ບ້ານເຈົ້າເຂົາເຈົ້າຂາຍບໍ່? ຂາຍ ເພາະວ່າມື້ອື່ນເຂົາຊິເຮັດດອງ. ດອງໃຜໝູ່ບ້ານເຈົ້ານະ? ດອງສາວຊົນເກີ. ເອີ ມາຈາກບ້ານໃດນ້ອງ? ບ້ານຕຳຫຼວງ. ບ້ານຕຳຫຼວງ ເຂົາເຈົ້າໄປນອນບໍ່? ບໍ່ ເຂົາໄປກັບ. ເອີ ເຂົາເອົາຫຍັງມາກິນ? ງົວ? ແບ້. ມີແບ້. ເອີ ງານດອງມີແບ້ເນາະ. ມາຮອບນີ້ງາມເດ້ພີ່ນ້ອງສາວມຶກ. ສະບາຍດີ ຊີ້ກ່ອນເດີ. ສະບາຍດີເດີ. ນີ້ທຸກຄົນເອີຍ ຊື້ມາເທົ່າໃດນີ້ນະ? 20 ພັນ. 20 ພັນ. ໂອ້ ຄືບໍ່ຫຼາຍເຂົາເຈົ້າຂາຍນະ? ເພາະວ່າມັນອຶດເດ້. ປະຢັດ. ຢາກກິນອີກບໍ່? ຢາກກິນກະອ້າຍ ອ້າຍຊິຊື້ໃຫ້. ພໍແລ້ວ ຫຼາຍແລ້ວ. ຢ້ານເບິດ ເຈົ້າກິນນີ້ນະ ບໍ່ຫຼາຍນະ. ເອົາ ໄປ ໄປ ຂຶ້ນໄປກິນນຳກັນ. ຫຍັງສານເຈົ້າຄືບໍ່ມີທາງນີ້? ຮະ? ມັນຫັກມື້ວານນີ້. ຫັກມື້ວານນີ້. ແມ່ນ. ໄດ້ຍິນອີ່ແມ່ເຈົ້າວ່າເຈົ້າຕີກັນເລີຍ ຕົກຢູ່ນີ້ນະ. ບໍ່ ຂ້ອຍຕົກເບິ່ງຂາຂ້ອຍ. ເບິ່ງ ປ້າ ທຸກຄົນເອີຍ. ໂອ້ ເອີ ກະແຕກໝົດອັນນີ້ເນາະ. ແມ່ນ. ປ້າ ຂ້ອຍລະຄິດວ່າມັນແດງແດ່ນີ້ເດ້ ບໍ່ແມ່ນເນາະ. ຕົກທີ່ສານວານນີ້. ວານນີ້. ໂດຍ ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມນ້ອງຄືເກົ່າ. FC ຫຼາຍໆຄົນຄິດຮອດ FC ບອກວ່າ ບອມຕາມາຢ້ຽມມາຢາມສາວມຶກກັບແລ້ວເດີ ແຕ່ຂະມວນ ກໍເລີຍຈັດໃຫ້ເລີຍທຸກຄົນ. ໄປ ຂຶ້ນເຮືອນເຈົ້າ. ເຮືອນເຮົາຫົກໄດ໋. ເຮືອນຂ້ອຍຄືກັນ ເຮືອນຂ້ອຍກໍຫົກ. ເອົາ ຂຶ້ນເຮືອນນ້ອງກ່ອນທຸກຄົນ. ມີຫຍັງ ຫິວເຂົ້າບໍ່? ຍັງບໍ່ທັນກິນເຂົ້າເຊົ້າ. ກິນແລ້ວ. ກິນເຂົ້າທ່ຽງຍັງ? ເອີ ກິນນຳກັນເລີຍເນາະ. ໂດຍ ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມສາວໂທ ກໍເລີຍແວະມາຢ້ຽມມາຢາມນ້ອງສາວເພິ່ນເດ້. ທາງໄປບໍ່ໄດ້. ໄປບໍ່ໄດ້ອີກແລ້ວ. ເອົາ ເຈົ້າເຂົ້າທາງໃດ ຢູ່ເຮືອນຄົວເຈົ້ານະ? ທາງນີ້ອີກ ທາງລັດອີກ. ໂອ້ ຜູ້ໃດໃຈດີກໍມາຊ່ອຍສາວມຶກເຮັດສານໃໝ່ເດີທຸກຄົນເອີຍ. ອີ່ແມ່ເພິ່ນຕ້ອງການລູກເຂີຍຕອນນີ້ ບໍ່ມີລູກເຂີຍກໍເລີຍສານຫັກ. ເຂົ້າຫຍັງນີ້ສາວມຶກ? ກໍວ່າເຂົ້າສະກາມ. ເຂົ້າສະກາມ. ມີແຕ່ກາບເນາະນີ້ເນາະ. ແມ່ນ. ໂອ້ 20,000 ກີບ. ແມ່ຄ້າໜ້າຊິກຳໄລດີ. ແມ່ຄ້າແຕ່ບ້ານໃດຂາຍນີ້? ຢູ່ບ້ານຂ້ອຍນີ້ແຫຼະ ໝູ່ຂ້ອຍເດ້ ສາວດີຫັ້ນ. ສາວດີ. ຂ້ອຍເຈີຢູ່ເມືອງ ເຂົາໄປຊື້ຫຍັງ ໄປຊື້ເຄື່ອງບໍ່ ກັບສາວຫຍັງຂ້ອຍບໍ່ຮູ້ ສາວນ້ອຍ. ແມ່ນ. ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມເພິ່ນ. ໂອ້ ມື້ອື່ນມີງານດອງເນາະ ບ້ານເຈົ້າເນາະ. ເອົ້າ ຈຳໂຕະເລີຍນະ. ເອົາ ເອົາ ເອົາ. ໂອ້ ນ້ອງຫິວເຂົ້າຫິວນ້ຳແລ້ວທຸກຄົນ. FC ຫຼາຍໆຄົນຄິດຮອດເຈົ້າ ເຂົາວ່າຢູ່ໃສສາວເມິກ ຄືບໍ່ເຫັນເລີຍ ເຂົາເວົ້ານະ. ສາວເມິກບໍ່ຢູ່ບ້ານ ໄປຕະຫຼອດ ໄປຕະຫຼອດ. ນ້ອງສາວເພິ່ນຫາເງິນຫາຄຳທຸກຄົນເອີຍ ເປັນຄອບຄົວທີ່ຍັງຈົນ ຄັນບໍ່ໄດ້ສູ້ກະບໍ່ມີເງິນຊິໃຊ້. ເຮືອນຊານບ້ານຊ່ອງນ້ອງກໍປະມານຊ່ຳນີ້ແຫຼະ ພີ່ນ້ອງ ບໍ່ມີຫຍັງຫຼາຍແຫຼະ ແຕ່ນ້ອງຄົນນີ້ໃຈດີຫຼາຍເລີຍທຸກຄົນ. ມາ ຂະໜາດມາຢ້ຽມມາຢາມຄັ້ງແລກໆ ປີ 2026 ເຫັນບໍ່ທຸກຄົນ ເພິ່ນກໍຊິຍໍເຂົ້າໃຫ້ກິນເລີຍ ຂະໜາດເພິ່ນຫິວເຂົ້າຫິວນ້ຳເດ້. ສາວເມິກນີ້ໃຈດີຫຼາຍເລີຍພີ່ນ້ອງເອີຍ. ປາ ທຸກຄົນ ມີປາອີກເນາະ. ປາໃຫຍ່ກິນເບິດແລ້ວ ເຫຼືອແຕ່ປານ້ອຍ. ເຈົ້າບໍ່ໄປຫາປາ? ອີ່ພໍ່ ໄປຫາຄືກັນ ແຕ່ປານ້ອຍໄປເຮັດປາແດກເບິດແລ້ວ. ເມື່ອວານນີ້ ເມື່ອວານນີ້ຂ້ອຍໄດ້ຫຼາຍປາ ຂ້ອຍໄປສອນ ຂ້ອຍເອົາສະດຸງສອນ. ທຸກຄົນເອີຍ ໃຈດີຫຼາຍເລີຍພີ່ນ້ອງ ມີປາ ມີຕຳບັກຫຸ່ງ ມີຜັກບຸ້ງໄປພ້ອມ. ມາ ເອີ້ນ FC ເດີ ສາວເມິກຄົນງາມ. ມາເດີ FC ກິນຕຳບັກຫຸ່ງນຳກັນ. ຫຼັງຈາກມາແຕ່ຄຳມ່ວນຄືສະເປັກຕ່າງເລີຍເນາະ ຊົງເສື້ອເນາະ. ເອົາ ເພິ່ນບໍ່ສະບາຍທຸກຄົນ ຕົກສານວັນນີ້ ສານເພິ່ນຫັກ. ຄັນບໍ່ໄດ້ເຫັນສານເພິ່ນຫັກນີ້ ຂ້ອຍບໍ່ເຊື່ອແນ່ນອນວ່ານ້ອງສາວເພິ່ນບໍ່ສະບາຍເດ້. ໄອ້ແມ່ເພິ່ນກໍຍັງເວົ້າ ໂອ້ ວັນນີ້ເຮົາຜິດກັນ ຕົກສານ ສານຫັກ. ນ້ອງບໍ່ມີ ມັນຜິດຫັ້ນຂ້ອຍກ່ອນ ບັດແລ້ວແມ່ຂ້ອຍອີກ ຕົກນະ. ຂ້ອຍຕົກຫັ້ນ ມັນບໍ່ໄດ້ເພເບິດ ບັດແມ່ຂ້ອຍອີກຕົກຕາມຫຼັງ ເພເບິດເລີຍ ຕົກໝົດເລີຍ ຫັກໝົດເລີຍເນາະ. ມາເດີ. ເອົາ ສະພານໄມ້ໄລ່ກໍຫັກ ສານເຈົ້າກໍຫັກເລີຍປີນີ້. ສະພານໄມ້ໄລ່ກໍເປັນປີສຸດທ້າຍເລີຍທຸກຄົນເອີຍ. ມາ ມາພີ່ນ້ອງ ເຈົ້າ ກິນຕຳຢູ່ເຮືອນສາວເມິກ ເພິ່ນກໍຊິຍໍໃຫ້ກິນທຸກຄົນເດ້ ມີປາໄປພ້ອມເດ້. ໂອ້ ໃຈດີຫຼາຍເລີຍເນາະ ນ້ອງຄົນນີ້ພີ່ນ້ອງ. ມາ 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 ກິນຕຳທີ່ນີ້. ບໍ່ວົງເອົາໃຫ້ບາງ ທີ່ຈຳແມງມາຕອງຫັດດຽວນະ ຄືຍໍລົງມັນ ເຈົ້າຂອງບໍ່ງາມ. ນັ້ນຕະບຸນຈູໃຈລະ ຢູ່ວຽດຄື ຊ່ວຍກໍເປາະນະ. ຮະ ການພາສາແລະການສື່ສານຍາກ. ພະນັກເດ ລະຍອນທີ່ຫັ້ນນຳດັກ ລະຍອນທີ່ດັງຫັກ ພະນັກຍອນຢູ່ກຸງບິນ ເຂດກຳປູເຈຍ ເຂດກຳປູເຈຍ ຍອນເດ ໃຫ້ເປາະຕິລະນ້ອງ ນ້ອງກໍເປະໃຫ້. ມັນຍາກເກ ມາແລ້ວ ອັນບໍລິສັດເກ ລະເບ ບັນຫາຕາວຽກກະເປາະຢູ່ຫ້ອງໃຫ້. ທຸກຄົນເອີຍ ກິນຕຳສົ້ມນ້ອງມື້ນີ້ຈົນເບິດເດ້ທຸກຄົນ. ມື້ນີ້ກໍຄືບັງເອີນໄດ້ພໍ້ນ້ອງ ຫາກະມາໄປຊື້ສົ້ມຕຳພີ່ນ້ອງ ແລ້ວກໍໄປຖາມຂ່າວໆເລື່ອງລາວນ້ອງໄປເຮັດງານ. ອີ່ພໍ່ອີ່ແມ່ເພິ່ນວ່າບໍ່ໄດ້ເງິນຈັກກີບເລີຍ ເປັນຈັ່ງໃດເນາະ ສາວເມິກໄປເຮັດງານຢູ່ແຂວງໃດ? ບໍ່ຮູ້ ບໍ່ຮູ້ເລີຍຫວາ? ຢູ່ຫວຽດນາມພຸ້ນ. ໂອ້ ໄກແຕ່ບ້ານເຮົານີ້ປະມານຈັກຫຼັກ? ໄປ ໜ້າຈະກະ ໜຶ່ງມື້ໜຶ່ງຄືນ ນອນນະ. ແມ່ນ ຂີ່ລົດຈັກ ຂີ່ລົດໃຫຍ່. ໂອ້ ຂີ່ລົດໂດຍສານ. ຈ້າງຄ່າລົດອັນເທົ່າໃດ? ຈ້າງຄ່າລົດນະ ລ້ານໜຶ່ງ ລ້ານໜຶ່ງ. ແມ່ນ ເຂົາໄປຫຼາຍຄົນບໍ່ ໝູ່ບ້ານເຈົ້າຈະໄປເຮັດງານຢູ່ພຸ້ນນະ? ບໍ່ຫຼາຍ ຜູ້ດຽວຂ້ອຍກັບນ້າບ່າວຂ້ອຍສອງຄົນ. ກາຍແຕ່ນັ້ນມີແຕ່ຄົນຫວຽດໝົດ. ຄົນລາວເທິງຄືກັນ ແຕ່ແບບເຂົາຢູ່ໄກຫວຽດ ເຂົາກໍຮູ້ພາສາຫວຽດ. ໂອ້ ສະແດງວ່າຄົນລາວເທິງທາງຫວຽດນາມເນາະ. ແມ່ນ. ໂອ້ ເງິນເດືອນສູງບໍ່ ເຂົາຈ້າງບໍ່? ສູງ ຄັນວ່າເຮັດໄດ້ກໍພໍຄຸ້ມຢູ່ ເຂົາຈ້າງ. ແຕ່ແບບການສື່ສານກໍຍາກເລີຍເມື່ອຊະ. ເວົ້າພາສາກໍຍາກເນາະ ບໍ່ເຂົ້າໃຈເນາະ. ໄປຢູ່ໄດ້ຈັກເດືອນແລ້ວຢູ່ຫັ້ນ? 15 ມື້. 15 ມື້ ສະແດງວ່າເງິນກໍຄືເຈົ້າ ເຂົາຍັງບໍ່ທັນໄດ້ຈ່າຍເລີຍເນາະ 15 ມື້ເນາະ. ໂອ້ ຍັງບໍ່ໄດ້ຈັກກີບ ບໍ່ໄດ້ຈັກກີບເລີຍທຸກຄົນເອີຍ. ແລ້ວໄດ້ເງິນມາແຕ່ໃສຈ້າງຄ່າລົດນະກັບບ້ານ? ເຂົາຈ້າງໃຫ້. ເຂົາຈ້າງໃຫ້ອີກ? ແມ່ນ. ຫຼັງຈາກເງິນ 15 ມື້ ນ້ອງເຮັດງານກໍບໍ່ໄດ້ເລີຍໂຕນັ້ນ. ໂອ້ ແບບເຂົາຫັກໂຕເຮົາເຮັດວຽກຫັ້ນເດ້. ເຂົາຫັກເງິນເດືອນເຮົາເລີຍ. ໂອ້ ຄ່າບ້ານພັກກໍເຊົ່າເອງ? ແມ່ນ. ໂອ້ ນ້ອງຄົນນີ້ສູ້ຊີວິດທຸກຄົນ ໄປປະເທດລາວກໍຮອດແຂວງບໍລິຄຳໄຊ. ຈ້າງຄ່າຫ້ອງພັກຫັ້ນເດືອນໜຶ່ງ 2 ລ້ານ. ເດືອນໜຶ່ງ 2 ລ້ານ. ຕຽງກໍບໍ່ມີ ຫຍັງກໍບໍ່ມີ ມີແຕ່ຄ່າຫ້ອງ ພັດລົມກໍບໍ່ມີ. ໂອ້ ເອົ້າ ຜູ້ບ່າວໂທມາເລີຍບັດນີ້. ໝູ່ຂ້ອຍ. ໝູ່ເຈົ້າຮັບ. ມັນຕັນໂຕ ໂຕມາຕາ ໃຫ້ຈະດອກ ໃຫ້ຈະແມງ ໂຕມາຕາ. ຜູ້ໃດ? ສາວດີ. ໄດ້ ໄດ້. ຖ່າຍຄລິບເອີຍ ຈະມັນປິດເດີ. ໂຍ່ ໂອ້ຍນະ ກະມັນ. ເອົາ ອີ່ມແລ້ວເນາະ ບັດນີ້ເນາະ. ສະແດງວ່າເຈົ້າມື້ອື່ນກໍບໍ່ໄດ້ຂາຍຂະໜົມບໍ່? ມີງານດອງມື້ອື່ນນະ? ບໍ່ ຂີ້ຄ້ານ. ຂີ້ຄ້ານ ບໍ່ມີທຶນເດ້? ບໍ່ມີທຶນແດ່ລະ ຂີ້ຄ້ານແດ່. ເມື່ອຍເນາະ ຫາກໍມາແຕ່ໄປເຮັດງານ. ເມື່ອຍແລ້ວຫາເງິນ. ເຈົ້າໄປຫຼາຍແຂວງນີ້ ເຈົ້າໄປຄຳມ່ວນແດ່ ບໍລິຄຳໄຊ. ໂອ້ ສະແດງວ່າເຈົ້າໄດ້ເງິນໄດ້ຄຳ ເຈົ້າກໍໃຫ້ພໍ່ແມ່ຊື້ເຂົ້າຊື້ນ້ຳບໍ່? ແມ່ນ ໃຫ້ ບາງເທື່ອຄັນເມືອແລ້ວບໍ່ໄດ້ເຈັບໄຂ້ກໍໃຫ້ເຂົາ ບາງເທື່ອເມືອເຮັດງານໄດ້ເງິນໜ້ອຍໜຶ່ງກໍເຈັບໄຂ້. ໂດຍ. ເປັນໄຂ້ໂລດ. ມັນແປກບ້ານເຮົາເນາະ ເວລາເຮົາໄປເຮັດງານ ຫຼັງຈາກເຮົາຢູ່ໄປດົນໆ ໄດ້ເງິນ 10-20 ລ້ານມາຮອດບ້ານ ເປັນໄຂ້ເລີຍ. ໂອ້ ຄົນ ຕອນນັ້ນຂ້ອຍໄປເຮັດວຽກຢູ່ແຂວງບໍລິຄຳໄຊຫັ້ນ ບັດຂ້ອຍມາ ຂ້ອຍໄດ້ເງິນກໍບໍ່ໄດ້ຫຼາຍ ປະມານ 10 ປາຍລ້ານນີ້ລະ ແຕ່ເປັນໜີ້ເຂົາກວ່ານັ້ນອີກ ເປັນໄຂ້. ໂອ້ ເກືອບຕາຍຕອນນັ້ນ. ເກືອບຕາຍເນາະ. ໂອ້ ທຸກຄົນເອີຍ ຊົນນະບົດບ້ານເຮົານີ້ ໝູ່ໄດ້ເງິນໄດ້ຄຳກໍອຶດສາອີກ ສິ່ງທີ່ບໍ່ດີເຮັດໂລດເດ້ທຸກຄົນ. ການໄດ້ເງິນໄດ້ຄຳມັນກໍຊິຍາກ ບໍ່ຄືໃນຕົວເມືອງມັນສະບາຍເນາະ ເຈົ້າມີເງິນ 100 ລ້ານ ຕື້ໜຶ່ງກໍຢ່າ ແລ້ວແຕ່ເຈົ້າເຮັດໄດ້ເດີທຸກຄົນ ເຈົ້າດຸເຈົ້າກໍໄດ້. ວ່າບ້ານເຮົາຄັນໝູ່ໄປເຮັດງານຫຼາຍໆ ມີອີກຄົນທີ່ອິດສາເຮົາ ທຸກຄົນເຮັດຫຍັງບໍ່ໄດ້ພີ່ນ້ອງ. ງານດອງມື້ອື່ນນີ້ ໝູ່ບ້ານເຈົ້ານີ້ ອາຍຸລາວຈັກປີ? ຜູ້ເອົາຜົວນະ? ປະມານ 15 ນີ້ລະ. ໂອ້ 15 ປີ. 15 ປີເອົາຜົວເລີຍ. ແມ່ນ. ປ້າ ຄ່າດອງເທົ່າໃດ ລະ? ລາວຫາກໍໃຫຍ່ປີນີ້ແຫຼະ 15 ປີ. ຄ່າດອງລາວ 20 ລ້ານ. ໂອ້ 20 ລ້ານກີບ. ເຂົາຈ່າຍ 10 ລ້ານ. ເປັນໜີ້ 10 ເປັນໜີ້ 10 ສະແດງວ່າດາວເນາະ. ແມ່ນ. ເວົ້າລວມແລ້ວຄືຄ່າດອງ 10 ລ້ານຊະ. ອາຍຸ 15 ປີ ຄ່າດອງ 20 ລ້ານ. ໂອ້ຍ ທຸກຄົນ ເອົາຜົວ ລາວເຄີຍເຂົ້າກອງຢູ່ບໍ່? ເຂົາເຈົ້າຖ່າຍບໍ່? ເຄີຍ ຜູ້ສາວລ້ຽງງົວເດ້. ໂອ້ ລາວມັກໄປລ້ຽງງົວຕະຫຼອດ. ຜູ້ສາວໄປລ້ຽງງົວເນາະ. ແມ່ນ. ໂອ້ ຜູ້ສາວທີ່ຂ້ອຍເຫັນລາວໄປລ້ຽງງົວ ຂ້ອຍສົງສານ ຂ້ອຍໃຫ້ລາວຕະຫຼອດໄດ້ເງິນເດ້ ເວລາຂ້ອຍເຈີຢູ່ກາງທາງ. ໂອ້ ຫາກະໃຫຍ່ປີນີ້ເນາະລາວເນາະ. ເອົາ ທຸກຄົນເອີຍ ມື້ນີ້ມື້ອື່ນກໍຄືບ່າວບຸນຕາກໍຊິໄດ້ໄປຢ້ຽມໄປຢາມນ້ອງສາວເພິ່ນຕໍ່ທຸກຄົນ ໄປເບິ່ງປະເພນີງານແຕ່ງງານໃນໝູ່ບ້ານນີ້ທຸກຄົນ. ສາວລ້ຽງງົວທີ່ບ່າວບຸນຕາເຄີຍຖ່າຍຕອນນັ້ນ ເຫັນນ້ອງໆກໍຄືດຳລົງຊີວິດ ຕັ້ງແຕ່ບ່າວບຸນຕາຖ່າຍ ແຕ່ນ້ອງຍັງນ້ອຍໆ ແຈກຂະໜົມໃນໝູ່ບ້ານສາວໝຶກທຸກຄົນ. ມາປີນີ້ກໍຄືນ້ອງອາຍຸ 15 ປີເອົາຜົວແລ້ວ. ອີ່ພໍ່ແມ່ກໍຄືເຮັດວຽກເຮັດງານກໍບໍ່ໄດ້ທຸກຄົນ 15 ປີໄປແລ້ວເນາະ. ເຈົ້າຈັກປີແລ້ວເຈົ້ານະ? 19. ເຖົ້າແລ້ວ 19 ປີ. 19 ປີ ຍັງບໍ່ທັນໄດ້ເຖົ້າ. 20 ປີແລ້ວ. ປີໜ້າກໍ 20 ປີແລ້ວເດ້. 25 ປີຈຶ່ງເອົາຜົວນະ ຈຶ່ງເອົາຜົວໄດ້. ໂອ້ຍ 25 ປີແລ້ວເລີຍ ເຂົາເອີ້ນອາຍະແຫຼະ. ອາຍະບໍ່? ບໍ່ໄດ້ອາຍະດອກນະ 25 ປີ. ຄັນວ່າໄປເຮັດວຽກໄຄ ແບບຄັນຢູ່ບ້ານຕະຫຼອດແບບນີ້. ອ້າວ ຂ້ອຍກໍ 30 ປາຍປີ 36 ປີຂ້ອຍນີ້. ອ້າຍຍັງໄຄ ອ້າຍເປັນຜູ້ຊາຍ ນ້ອງເປັນຜູ້ຍິງ ເຂົາກໍເວົ້າແຫຼະ. ຄືກັນແຫຼະ ເຈົ້າອາຍຸຍັງນ້ອຍ 19 ປີ ຂ້ອຍ 30 ປາຍປີ. ນ້ອຍແຕ່ຄົນໂຕໃຫຍ່ ອາຍຸນ້ອຍແຕ່ຄົນກໍໂຕໃຫຍ່. ມັນແປກເດ້ ສາວໝຶກ ຕອນຂ້ອຍມາແລກໆໃນໝູ່ບ້ານເຈົ້າ ເຈົ້າຍັງນ້ອຍໄດ໋ ຕອນເຈົ້າຕັດລຳມັນກັບແມ່ເຈົ້າໄດ໋. ບໍ່ ຕອນນັ້ນຂ້ອຍບໍ່ກ້າເຂົ້າກ້ອງແຮງ ຂ້ອຍອາຍ. ເຈົ້າບໍ່ກ້າເລີຍ ເຈົ້າເຫັນຂ້ອຍນະ ຂ້ອຍມາຕອນນັ້ນ ປ້າ ຂ້ອຍຜູ້ສາວ ຂ້ອຍບໍ່ຈື່ໄດ໋ ແບບວ່າອ້າຍບຸນຕາຕອນນັ້ນ ແບບອ້າຍຖ່າຍຄລິບ ຂ້ອຍຈື່ຕອນອ້າຍເວົ້າວ່າ ເຈົ້າບໍ່ ຕອນຕັດລຳມັນ ຕອນນັ້ນແຫຼະຂ້ອຍຈື່. ຄັນອ້າຍບໍ່ໄດ້ເວົ້າແລ້ວຂ້ອຍບໍ່ຈື່. ຄົນບໍ່ຫຼໍ່ເນາະ ລືມໄວ້. ເອົາ ທຸກຄົນເອີຍ ມາຢ້ຽມມາຢາມນ້ອງສາວເພິ່ນ. ມື້ນີ້ກໍຄືນ້ອງກະຊິຍໍຟາກເຂົ້າໃຫ້ກິນ. ເຜັດ ເຜັດແຮງຫຼາຍເລີຍ. ນ້ອງຂາຍຂະໜົມບໍ່ຢູ່ເຮືອນ? ບໍ່ໄດ້ຂາຍ. ບໍ່ ບໍ່ມີທຶນ. ບໍ່ມີທຶນເລີຍເນາະ. ແຕ່ກີ້ຂາຍຢູ່ພີ່ນ້ອງ ຢູ່ຫ້ອງນ້ອງໆ ກໍຄືນ້ອງຂາຍຂະໜົມຂາຍເບຍເດ້. ມາຮອບນີ້ກ້ຽງໝົດເລີຍ. ຕອນບ່າວບຸນຕາຊິຂຶ້ນເຮືອນນ້ອງ ນ້ອງວ່າ ໂອ້ຍ ອ້າຍເອີຍ ເຮືອນຂ້ອຍ. ຂາຍຂະໜົມຕອນນັ້ນກະບັດເຂົາກິນງະ ກະເອົາໃຫ້ແຂກກິນເບິດ ບໍ່ໄດ້ຂາຍຈັກກີບ. ແມ່ນ. ເບຍກໍຄືກັນ. ຂ້ອຍເບິ່ງເຈົ້ານີ້ໃຈດີແຮງເລີຍ ມື້ຂ້ອຍມາບ້ານກິນງະຢູ່ເຮືອນເຈົ້າ ເຈົ້າກໍເອົາເບຍອີກມາກິນ. ໂອ້ຍ ຂ້ອຍວ່າໃຈດີແທ້ສາວເມິກ ຂະໜາດເບຍເຂົາເຈົ້າມັນຂາຍກໍຄືກໍໃຫ້ບ່າວບຸນຕາກິນກັບທີມງານທຸກຄົນເລີຍ. ໃຈດີຂະໜາດນັ້ນເລີຍພີ່ນ້ອງ ນ້ອງຄົນນີ້ເດີພີ່ນ້ອງ. ຄັນຊິໄດ້ແຟນມື້ໜ້າກໍເອົາແຟນຄົນທີ່ດີໆເດີ ບໍ່ຕ້ອງເອົາແຟນຄົນທີ່ຕິດປາຕີ້ຫຼາຍ ບໍ່ໄດ້ເດ້ນ້ອງເອີຍ. ເຈົ້າກໍຕິດປາຕີ້ບໍ່? ຕິດຢູ່. ຍາມມີວຽກມີງານເຂົາເອົາເມຍ. ເວລາເອົາເມຍເຮັດງານດອງເນາະ ບຸນກິນງະ ກິນມ່ວນນຳໝູ່ປາຕີ້. ແມ່ນ. ແບບຄັນບໍ່ມີວຽກມີງານກະບໍ່ໄດ້ປາຕີ້ ແບບບໍ່ຕາຍຍາມແນ່ ແລ້ວກໍບໍ່ມີເງິນແນ່. ແມ່ນ. ຂ້ອຍໄປພຸ້ນທາງເຂດບ້ານດົງສະຫວັນທາງນັ້ນ ໂອ້ຍ ປາຕີ້ທຸກມື້ ທຸກມື້ ສອດແຈ້ງ ສອດແຈ້ງ. ຄັນໃນນັ້ນເຮົາກໍບໍ່ມີເງິນເນາະ ເຮົາທຸກອີ່ຫຼີພີ່ນ້ອງເອີຍ ກິນຕະຫຼອດໃນນັ້ນເດ້ ສຸຂະພາບເຮົາມັນກໍເພອີກ. ເອົາ ຈັ່ງໃດກໍສູ້ໆທຸກຄົນ ລອງຫາເງິນຫາຄຳລ້ຽງຄອບຄົວ ຢູ່ເຮືອນກໍເປັນເສົາຫຼັກຂອງຄອບຄົວ ຫາເງິນ. ຜູ້ໃດໃຈດີກໍຄືຊ່ອຍນ້ອງແດ່ເດີພີ່ນ້ອງ. ຢູ່ເຮືອນນ້ອງຕອນນີ້ລົດຂີ່ກໍບໍ່ມີແລ້ວເນາະ ເພແລ້ວເນາະ ລົດເນາະ. ເພເບິດແລ້ວ. ຊານເຮືອນກໍບໍ່ມີ. ຊານເຮືອນກໍຫັກ. ຂ້ອຍໄຫ້ມື້ວານນີ້ ຕອນທຳອິດແມ່ຂ້ອຍລາວຫົວຂ້ອຍກ່ອນ ຂ້ອຍໄຫ້ ແບບຂ້ອຍໄປຕັກນ້ຳ ແບກສອງຄຸນ້ຳ ແລ້ວກະມັນຫັກ ຊານຫັກ ແລ້ວທັບໜ້າອົກຂ້ອຍ ທັບໃສ່. ເຈັບແຮງບໍ່? ແມ່ນ ຂ້ອຍຈົນໄຫ້. ມື້ວານນີ້ຂ້ອຍຫາຍໃຈບໍ່ອອກ. ສຽງດັງບໍ່? ສຽງດັງບານໆເລີຍບໍ່? ເຈົ້າໄຫ້ນະ? ບໍ່. ຜູ້ໃຫຍ່ໄຫ້ມັນດັງອີ່ຫຼີໃດ໋ ບໍ່ຄືເດັກນ້ອຍໄຫ້ໃດ໋. ແບບຂ້ອຍໄຫ້ກໍບໍ່ໄດ້ດັງ. ຄັນເຈັບແບບເຈັບແຮງກະດັງແຫຼະ ແຕ່ເຈັບແບບ ອັນນີ້ກະເຈັບແຮງຄືກັນ ແຕ່ແບບມັນພໍມັນເຈັບໜ້ອຍໜຶ່ງກະເລີຍໄຫ້ໜ້ອຍໆ. ເອົາ ທຸກຄົນ ນ້ອງເວົ້າວ່າອາຍຸ 19 ປີ ເປັນສາວເຖົ້າຂ້າງບ້ານ ມັນບໍ່ແມ່ນເດີທຸກຄົນ ນ້ອງເວົ້າເອງເດີພີ່ນ້ອງ. ບ່າວຕາເຫັນນ້ອງຍັງນ້ອຍເລີຍທຸກຄົນ ແຕ່ບ່າວຕາໄປຖ່າຍຄລິບຕອນແລກໆ ກະນ້ອງກະບໍ່ເຄີຍເຂົ້າກອກ ຍັງນ້ອຍໆ ນ້ອຍໆ ພີ່ນ້ອງ ເອົານ້ຳມັນມາຕັດກັບອີ່ແມ່ເພິ່ນຢູ່ຕາລ່າງເຮືອນ. ແຕ່ຜູ້ຍິງນີ້ໃຫຍ່ໄວເນາະ ຜູ້ຍິງເນາະ. ບາງຄົນຄືກັນ ບາງຄົນກະໃຫຍ່ຊ້າກະມີ. ແຕ່ຂ້ອຍແບບຈຸລຸ້ນເອື້ອຍກະ ເຂົາຍັງນ້ອຍກວ່າຂ້ອຍກະມີ ຂ້ອຍໃຫຍ່ກວ່າເຂົາກະມີ. ໂດຍ ໂດຍ ເພິ່ນຊິພາບ່າວຕາໄປເລາະໝູ່ບ້ານກ່ອນເດ້ ຫຼັງຈາກກິນສົ້ມເຜັດໆເດ້ທຸກຄົນ. 10 ໜ່ວຍ. 10 ໜ່ວຍບໍ່? ໂອ້ 10 ໜ່ວຍ. ໃຫ້ແມ່ຄ້າໃສ່ 10 ໜ່ວຍ. ເຮົາຊື້ຫຼາຍເດ້ 20,000 ກີບ ຕ້ອງກິນແຊບໆໂລດ. ອີຫຍັງ? ມີຈັກຮ້ານໝູ່ບ້ານເຈົ້ານະ? ຮະ? ສອງຮ້ານ. ສອງຮ້ານ ແຕ່ເຂົາເຈົ້າບໍ່ຢູ່ບໍ່? ໂອ້ ເອົາ ທຸກຄົນເອີຍ ຢູ່ຮ້ານສາວດີລາວຂາຍຫຍັງນີ້? ຂາຍຂະໜົມແຕ່ບໍ່ຫຼາຍ. ນ້ຳຫວານບໍ່ມີບໍ່? ບໍ່ມີ. ຂາຍແຕ່ຂະໜົມກັບຢາສູບ. ແມ່ນ ແລ້ວກໍມີໄວໆຢູ່ບໍ່? ມີໄວໆຄືກັນແຫຼະ. ເອົາ ທຸກຄົນເອີຍ ມາມື້ນີ້ກໍຄືສະເໝິກ ມື້ນີ້ກໍຄືນ້ອງກະຊິຄາວຽກເນາະ ເພາະວ່າຊິພານ້ອງໄປເລາະໝູ່ບ້ານ ກະຮ້ານເຂົາເຈົ້າປິດທຸກຄົນເອີຍ. ບ່າວຕາກະຄືມາຢ້ຽມມາຢາມນ້ອງດົນແລ້ວ ນ້ອງກໍໃຈດີຕ້ອນຮັບເປັນຢ່າງດີເລີຍ. ມື້ນີ້ພີ່ນ້ອງ ບ່າວຕາກໍຊິໄດ້ກັບບ້ານຄືກັນທຸກຄົນເອີຍ. ໂອກາດໜ້າມີເວລາວ່າງໆ ອ້າຍກະມາຢ້ຽມມາຢາມກັນໃໝ່ເນາະ. ບາຍບາຍ FC ເດີ ບາຍບາຍ.